ມື້ນີ້ພີ້ ປາໂທ້ເນາະ ໂອ້ ຮ້ານເພິ່ນພັດທະນາຂາຍໝາກນ້ຳເຕົ້າປຸງນຳ ເອົາໝາກພ້າວເນາະ. ໂອ້ ສະບາຍດີເນາະ ສະບາຍດີເນາະ ສະບາຍດີພີ່ນ້ອງເອີຍເນາະ. ນ້ອງມີນາແມ່ນບໍ່? ໂລນີ້ຊື້ຢູ່ຮ້ານເຈົ້າຊື້ນີ້ເນາະ. ໂດຍ ແມ່ນ. ໂອ້ ບໍ່ໄດ້ຮູ້ເດ້ນີ້ພີ່ນ້ອງ ບໍ່ເຄີຍຊື້ກະໂລຈັກເທື່ອເຂດນີ້ເນາະ. ໂອ້ ງາມຢູ່ ງາມ ງາມ ງາມເນາະ. ເປັນຮ້ານຫວຽດພີ່ນ້ອງເອີຍ. ວ່າມື້ວານນີ້ເຮົານະ ວານນີ້ ຊື້ນະ ໄປຖາມຢູ່ເຊໂປນແພງຢູ່ ແພງ. ແກັດເທົ່າໃດນີ້? ນີ້ແກັດໜຶ່ງ ຕົວນີ້ 120,000. ໂອ້ ໂອ້ 125,000. ໂອ້ ຖືກກວ່າ ຖືກກວ່າເນາະ. ແຕ່ວ່າລຸ້ນຕົວໜຶ່ງຫັ້ນ 100,000. ອັນນີ້ແບບກັນລື່ນເນາະ ອັນນີ້ເນາະ ກັນລື່ນຢູ່ບໍ່? ແມ່ນ. ສາກຢູ່ເນາະ. ໄດ້ ນ້ອງເພິ່ນກຳລັງຊິມາສູ່ຫຼານໆເພິ່ນໄປຫາໜໍ່ໄມ້ວ່າຊັ້ນພີ່ນ້ອງເອີຍເນາະ. ພໍດີແຫຼະ ມື້ນີ້ກະຜ່ານມາທາງນີ້ພໍດີວ່າ ອຸບ ໂອ້ ອຶບ ແມ່ຄ່າ ລົງນີ້ເນາະ. ເຮືອນນ້ອງເພິ່ນພີ່ນ້ອງ. ຫ້ອງນ້ຳຢູ່ໝ່ອງໃດນ້ອງນີ້? ຢູ່ຂ້າງໃນນີ້ບໍ່? ໃສເບິ່ງຫັ້ນເນາະ. ຂຶ້ນໄປເບິ່ງຢູ່ໝູເພິ່ນເນາະ. ນ້ອງເພິ່ນລ້ຽງໝູພີ່ນ້ອງເອີຍ ນ້ອງໄຊ. ຮຶບ ມັນກໍເລີຍມີກິ່ນໜ້ອຍໜຶ່ງ. ຮຶບ ໂອ້ ໝູໂຕໃຫຍ່ສຸດນະ ໝູລຸງແມັກ. ເພິ່ນຊື້ໃຫ້ເຈົ້າບໍ່? ໂດຍ ເພິ່ນຊື້ມາໃຫ້ເຮົາລ້ຽງ. ຕົວນ້ອຍເດ້? ຕົວນ້ອຍໝູ ເອົ້າ ເປັນຄູ່ ເນາະ ພີ່ນ້ອງເນາະ ກະ ໂອ້ຍ ຟ້າລົມຝົນຕົກພີ່ນ້ອງເອີຍເນາະ ມື້ນີ້ມິດຝົນຢາກປອກແປກເນາະ. ມື້ນີ້ກະບ່າວຈັນໄດ້ມີໂອກາດຜ່ານມາທາງນີ້ພໍດີພີ່ນ້ອງເອີຍເນາະ ພໍດີພໍ່ນ້ອງໄຊເພິ່ນຫາໃຫ້ແກ່ອີ່ຫຍັງແດ່ພີ່ນ້ອງເອີຍເນາະ. ຜູ້ເຕັມຫຼັງລົດຢູ່ ເພິ່ນມາເຮັດຫ້ອງນ້ຳເພິ່ນວ່າຊັ້ນພີ່ນ້ອງເອີຍເນາະ. ໄປພົບໄປພໍ້ກັນຢູ່ຕະຫຼາດບ້ານດົງ ທາງອັນວ່າບ່າວບຸນຄົງເພິ່ນກໍເລີຍຫາທາງບ່າວຈັນແກ່ມາໃຫ້ວ່າຊັ້ນເນາະ. ໂອ້ຍ ດ້ວຍຄວາມຍິນດີພີ່ນ້ອງເອີຍເນາະ. ມີຫຍັງແດ່ນີ້ ເບິ່ງຫັ້ນ ໂອ້ ໂອ້ ເປັນກະໂລບໍ່ອັນນີ້ ຫຼືວ່າອີ່ຫຍັງປູນບໍ່ພີ່ນ້ອງເອີຍເນາະ. ເອົາ ໄປຖາມໄປໄຖ່ເພິ່ນນຳກັນ ເພິ່ນຊື້ມາເຮັດອີ່ຫຍັງເນາະພີ່ນ້ອງເນາະ. ປັບ ເນາະ ກ່ອນອື່ນກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງມື້ນີ້ເນາະ. ພໍ້ກັນມື້ນີ້ພີ້ ປາໂທ້ເນາະ. ໂອ້ ຮ້ານເພິ່ນພັດທະນາຂາຍໝາກນ້ຳເຕົ້າປຸງນຳ ເອົາໝາກພ້າວເນາະ. ໂອ້ ສະບາຍດີເນາະ ສະບາຍດີເນາະ ສະບາຍດີພີ່ນ້ອງເອີຍເນາະ. ນ້ອງມີນາແມ່ນບໍ່? ຜູ້ໃດສະບາດນີ້ມາແລ້ວທາງນີ້? ຊວນເຮົາໄປຫາໜໍ່ໄມ້ເດ້. ແບກສຽມໄປຫາໜໍ່ໄມ້ອີກແລ້ວ. ເຮົາຊິພາກັນໄປຫາໜໍ່ໄມ້. ມື້ນີ້ອັນທາງພໍ່ເຈົ້າໃຫ້ແກ່ອັນນີ້ມາໃຫ້ພີ່ນ້ອງເອີຍເນາະ. ແກ່ກະໂລຫ້ອງນ້ຳ. ໂອ້ ຊິມາຕິດຫ້ອງນ້ຳ. ໂດຍ ແມ່ນແຫຼະ. ພີ່ນ້ອງເອີຍເນາະ ໃສ່ກະໂລ ລາຍເບິ່ງຢູ່ຫັ້ນເນາະ ເບິ່ງລວດລາຍເພິ່ນກ່ອນ. ນີ້ ງາມເດ້ພີ່ນ້ອງເອີຍເນາະ. ສີນີ້ງາມ. ຊື່ຕົວໃດ ຄືກັນໝົດ. ກະໂລນີ້ຊື້ຢູ່ຮ້ານເຈົ້າຊື້ນີ້ເນາະ. ໂດຍ ແມ່ນ. ໂອ້ ບໍ່ໄດ້ຮູ້ເດ້ນີ້ພີ່ນ້ອງ ບໍ່ເຄີຍຊື້ກະໂລຈັກເທື່ອເຂດນີ້ເນາະ. ໂອ້ ງາມຢູ່ ງາມ ງາມ ງາມເນາະ. ເປັນຮ້ານຫວຽດພີ່ນ້ອງເອີຍ. ວ່າມື້ວານນີ້ເຮົານະ ວານນີ້ຊື້ນະ ໄປຖາມຢູ່ເຊໂປນແພງຢູ່ ແພງ. ແກັດເທົ່າໃດນີ້? ນີ້ແກັດໜຶ່ງ ຕົວນີ້ 120,000. ໂອ້ ໂອ້ 125,000. ໂອ້ ຖືກກວ່າ ຖືກກວ່າເນາະ. ແຕ່ວ່າລຸ້ນຕົວໜຶ່ງຫັ້ນ 100,000. ອັນນີ້ແບບກັນລື່ນເນາະ ອັນນີ້ເນາະ ກັນລື່ນຢູ່ບໍ່? ແມ່ນ. ສາກຢູ່ເນາະ. ໄດ້ຢູ່ດອກເນາະ ໄດ້ຢູ່ ກະໂລສະເພາະຫ້ອງນ້ຳ. ໄປ ນ້ອງໄຊ ເອົາລະ ອັນ ຈັນກິນນ້ຳກິນໃນກ່ອນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ດ້ວຍຄວາມຍິນດີພີ່ນ້ອງເອີຍ ດີໃຈນຳເນາະ. ຍິນດີ ຍິນດີ. ເອົາ ໄປ ຂຶ້ນນ້ອງໄຊ. ອຶບ ໂອ້ຍ ລະວັງເດີ ລົດຫຼາຍຊ້ຳ ໜັກຊ້ຳເນາະ. ໄດ້ແລ້ວ 3 ໂລ 3 ໂລ 5 ໂລ. ນ້ອງເພິ່ນກຳລັງຊິມາສູ່ຫຼານໆເພິ່ນໄປຫາໜໍ່ໄມ້ວ່າຊັ້ນພີ່ນ້ອງເອີຍເນາະ. ພໍດີແຫຼະ ມື້ນີ້ກະຜ່ານມາທາງນີ້ ພໍດີວ່າບ່າວຈັນກະບໍ່ໄດ້ໄປທາງໄກ ຊ່ວງນີ້ພີ່ນ້ອງ ຝົນຕົກເນາະ ໄປເຂົ້າໝູ່ບ້ານກະຍາກ ຄິດວ່າຊິເຂົ້າໝູ່ບ້ານຕານາງ ແຕ່ວ່າທາງມັນຍາກໆແດ່ ກະເລີຍງົດກ່ອນ. ຢູ່ເຂດແຖວໃກ້ໆຮິມທາງນີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ໄປທາງໃດ. ກະພໍດີພໍ່ນ້ອງໄຊເພິ່ນຫາແກ່ນີ້ມາໃຫ້ພີ່ນ້ອງເນາະ. ຍິນດີ ຍິນດີ. ເອົາ ໃສຄືເອົານີ້ ເອົາໄປສູ່ເປັນຂອງເຈົ້າ. ໃສ ອັນນີ້ກະແມ່ນເດີ. ໂອ້ ໃສ່ຂຶ້ນແລ້ວຍັງ. ໂອ້ ເອົາມາ ດຽວອັນລະບ່າວຫາມຊ່ອຍພໍ່ເຈົ້າກະໄດ້ ມັນໜັກ ມັນໜັກ ມັນໜັກ. ໄດ້ ໄດ້ຢູ່. ໄດ້ບໍ່? ເອົາເດ້ ເອົາເດ້ ມາ ອຶບ ໂອ້ ອຶບ. ແມ່ຄ່າ ລົງນີ້ເນາະ. ອໍ ຄວັດກຸ້ມໂລດນີ້ພີ່ນ້ອງເອີຍ. ນ້ອງໄຊກະພໍ ນີ້ ໜັກສ່ຳເຂົານະ ອັນນີ້ນະ. ມາ ຢ່າເວົ້າເດ້ 50 ໂລເດ້ຫາເນາະ. ໂອ້ຍ ຂອບໃຈນ້ອງມີນາຫຼາຍໆ ພີ່ນ້ອງເອີຍເນາະ. ໄປເຂົ້າຮົ່ມພຸ້ນລູກ ເນາະ. ຂອບໃຈຫຼາຍໆ ບ່າວຈັນ. ໂອ້ ຍິນດີ ຍິນດີ ບໍ່ເປັນຫຍັງ ຍິນດີເນາະ. ດຽວຊິພາມາພາສູ່ກິນ. ພາມາພາສູ່ກິນ. ອັນນີ້ເອົາມານີ້ໃດນີ້? ພຸ້ນ ເອົາມາ ໄປເອົາ ໄປຊື້ຢູ່ບ້ານພຸ້ນ ນະ ຊື້ມາຂາຍ. ໂອ້ ໄປຊື້ມາຂາຍ. ກິນນ້ຳກິນໄດ້. ໂອ້ຍ ມານັ່ງຢູ່ນີ້ກ່ອນ. ໂອ້ຍເນາະ ຂາຍໜ່ວຍນີ້ໃດນີ້? ໜ່ວຍ 15,000 ພີ່ນ້ອງເອີຍເນາະ. ໂອ້ຍ ບໍ່ຕ້ອງເອົາຫຍັງໃຫ້ກິນກະໄດ້ເນາະ ກິນມາແລ້ວ ອີ່ມແລ້ວເນາະ. ເກງໃຈ ເກງໃຈ. ບໍ່ຕ້ອງເກງໃຈ ໃຜມາເຮົາກະເອົາໃຫ້ກິນໝົດ. ເບິ່ງ ເບິ່ງຫັ້ນພີ່ນ້ອງ ໝາກພ້າວເນາະ. ໂອ້ ເປັນຫຍັງ ເປັນຫຍັງ ຍົກເລີຍ ຍົກເລີຍ. ຊິມເບິ່ງກ່ອນ. ຊິມເບິ່ງກ່ອນ. ເອົາໃສ່ ໃສ່ນ້ຳຕານໄດ້ບໍ່ຈັນ? ໃສ່ນ້ຳຕານ ສົ້ມເນາະ ປ່ຽວ. ເພາະມັນເປັນບາງໜ່ວຍຄືກັນ ບາງໜ່ວຍມັນກະຫວານ. ສົ້ມ ແມ່ນຫວານບາງໜ່ວຍ. ເອົ້າ ມັນເປັນບາງໜ່ວຍຄືກັນ. ໃສ່ນ້ຳຕານ. ຕ້ອງໃສ່. ໂອ້ຍ ຢູ່ບໍ່ລະ ທຳມະຊາດນີ້ແຫຼະເນາະ. ກິນທຳມະຊາດໂລດ ກິນທຳມະຊາດນີ້. ກໍບໍ່ມັກໃສ່ນ້ຳຕານ. ມະພ້າວນ້ອງໄຊກໍອະລ່ອຍເໝືອນກັນນະເນຍ. ແຊບ ແຊບ ແຊບເນາະ. ຊິມ ເອົາຕັ້ງໄວ້ກ່ອນ. ນັ່ງກ່ອນລະບ່າວ. ໂອ້ ໂອເຄ ພໍດີລະບ່າວກະແລ່ນມາບ້ານ 35 ພໍດີເນາະ ກະເລີຍແກ່ມາໃຫ້ພີ່ນ້ອງເອີຍ. ສະບາຍດີເດີເນາະ ຮ້ານນ້ອຍຄອຍທາງ. ລະບ່າວ ລະບ່າວເຫັນຮ້ານເຮົາແປກຈັ່ງໃດ? ເບິ່ງກ່ອນເດີ. ຍັງຄືເກົ່າບໍ່ ຫຼືແບບແປກຕາແດ່ໜ້ອຍໜຶ່ງ? ແປກບໍ່? ບໍ່ ຄືຕາມລະບ່າວ ລະບ່າວເຫັນແປກໄປ. ມັນກະຄືບໍ່ໄດ້ແປກນະເນາະ. ຕິດທາງກະໄດ້ ເພາະວ່າເຮົາຮູ້ແທ້. ມັນແປກໝ່ອງໃດກໍ? ມັນແປກໝ່ອງໃດ? ທາງໃນຮ້ານນະເດ້ ທາງໃນຮ້ານມັນແປກໝ່ອງໃດ? ໃສເນາະ? ໃນຮ້ານກະມີໝ່ອງນອນ ນີ້ ມັນແປກໝ່ອງໃດເນາະ? ມັນແປກ ແປກໝ່ອງໃດຮ້ານເຮົາຊິພາ ໃສໆໆ ເບິ່ງຢູ່. ໂອ້ ເບິ່ງຫັ້ນ ຮ້ານນ້ອຍເພິ່ນເນາະ. ເບິ່ງ ເບິ່ງ ເບິ່ງກ່ອນ ບໍ່ໄດ້ມາຢ້ຽມແຕ່ດົນເດ້ນີ້. ມັນແປກໝ່ອງໃດ? ໂອ້ ແປກໝ່ອງອັນ ມີເຊວແມ່ນບໍ່? ເຊວວາງຂອງ. ແມ່ນ ມີຊັ້ນວາງຂອງ. ມີຊັ້ນວາງຂອງ ແລ້ວກະ ໂອ້ ເຂົ້າຂອງເຕັມຫຼາຍກວ່າເກົ່າ ພີ່ນ້ອງ. ສ່ຳເກົ່າ. ພັດທະນາຫຼາຍເດີ. ເຄື່ອງມາສ່ຳເກົ່າ ແຕ່ປ່ຽນແຕ່ອັນນະ. ເຂົາປ່ຽນແຕ່ແນວວາງນີ້. ໂດຍ. ແລ້ວກະມີ ໂອ້ ສະບົງສະບູ ອີ່ຫຍັງເນາະ ຄົບເບິດເລີຍນີ້ພີ່ນ້ອງເອີຍ. ມີ ແລ້ວກະເຄື່ອງທຳຄວາມສະອາດເນາະ ເປັນນ້ຳປູນ້ຳປາ ມີຄົບເບິດ. ສ່ວນເດັ່ນໆເລີຍກໍຄືເຂົ້າເນາະ. ເຂົ້າ. ຜູ້ໃດຊື້ເຂົ້າຊື້ນ້ຳມາແວະຊື້ນຳນ້ອງໄຊໄດ້ເດີພີ່ນ້ອງເດີ. ເຂົ້າກໍຂຶ້ນແລ້ວດຽວນີ້ ເປົາ 650,000 650,000 ປະມານ 1,000 ບາດເນາະ. ຄັກໆ ພີ່ນ້ອງເອີຍ ດີໃຈນຳ ດີໃຈນຳພີ່ນ້ອງເນາະ. ບໍ່ໄດ້ມາຢ້ຽມນ້ອງເພິ່ນແຕ່ດົນເດ້. ມາພີ້ ແມ່ນບໍ່? ລໍບໍ່ເຄີຍປ່ຽນ. ນ້ອງອັນ ອີຫຍັງກ່ອນນີ້? ເພັດ. ນ້ອງເພັດ. ໂອ້ຍ ມັນຢາກຄ້າຍໆກັນກັບນ້ອງເພັດ ອັນວ່າຢູ່ບ້ານອາດອນເນາະ. ຊື່ ເອື້ອຍນ້ອງກັນ. ເອື້ອຍນ້ອງກັນບໍ່ນາງກະ? ອໍ ເຫັນນ້ອງເພິ່ນອຸ້ມລູກໄປ ໄປຫຍັງກ່ອນ ໄປໂຮງໝໍບໍ່ມື້ນະ? ໄປຫຍິບ ໄປຫຍິບລົດລົງພັກ. ໂອ້ ເປັນທີ່ໃດແລ້ວຕອນນີ້ລູກເຈົ້າ? ວ່ານີ້ຕັນທັງອັນນຳພໍ່ ໄປຢູ່ນຳພໍ່ແລ້ວ. ເພິ່ນເປັນນີ້ໃດ ຄືວ່າລົ້ມ ຄືວ່າຈັກຫຍິບຈັກເຂັມກໍມື້ນະ? ຫ້າເຂັມໂຫ. ອັນຕະລາຍ ຈອດລົດໃນນີ້ແຫຼະ ແຕ່ເພິ່ນໄປໄກແລ້ວ. ດຽວຊິບໍ່? ໂອ້ ອັນຕະລາຍ ລະມັດລະວັງເດີເດັກນ້ອຍເນາະ. ຕາຍພີ່ນ້ອງເອີຍ ເປັນແຜເວີະວະເລີຍມື້ນັ້ນພີ່ນ້ອງເອີຍເນາະ. ກໍຕົກອົກຕົກໃຈ ກໍເລີຍພາກັນໄປຫຍິບມື້ນັ້ນເນາະ. ຮ້ອງອັນເຈັບບໍ່ໄດ້ເວົ້າໄດ້ຫັ້ນພີ່ນ້ອງ ເດັກນ້ອຍຊ້ຳເນາະ. ນ້ອງໄຊບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ບໍ່ໄດ້ໄປໃສ ວ່າຊິໄປຫາໜໍ່ໄມ້ແຫຼະກະເຊົ້າ. ກຳລັງແບກສຽມມານີ້ ອ້າຍເນາະ. ອັນເກີດມາຈາກຕົວອ່ອນດາວ. ນັ້ນແຫຼະພີ່ນ້ອງເນາະ ຫຼັງບ້ານເພິ່ນພຸ້ນແຫຼະ. ຫ້ອງນົງຫ້ອງນ້ຳເພິ່ນກະເຮືອນອີ່ຫຍັງ ເຮືອນຊານບໍ່ໄດ້ຮົ່ວໄດ້ຫຍັງບໍ່ນ້ອງ? ເຮົາຫາກະມາແຕ່ບ້ານຊຳຫາເບິ່ງລົດເຮົາ ຫາກະລາກຊ້ຳ. ຂຶ້ນໄປອັນນີ້ບໍ່? ເຫັນເຈົ້າຄືເຈົ້າຂຶ້ນໄປທາງນັ້ນເລື້ອຍຢູ່ ໄປຫຍັງກໍ? ໄປເອົາໝາກຕ້ອງ. ມີໝາກຕ້ອງຢູ່ຫັ້ນບໍ່? ໂດຍ. ເຂົາບ່າວບຸນ ເຂົາບ່າວໄລ ເຂົາບ່າວລຸງໜວດກໍເຕັມຢູ່ຫັ້ນແຫຼະດຽວນີ້. ເຮືອນນ້ອງອັນທີ່ອ້າຍຖ່າຍເພິ່ນມື້ວານນີ້ແຫຼະເນາະ. ເຮືອນເພິ່ນຮົ່ວພີ່ນ້ອງເອີຍເນາະ. ທາງບ່າວບຸນຄົງມີໂອກາດກໍໄປຫາອັນຢ້ຽມນ້ອງເພິ່ນໄດ້ເດີ. ນ້ອງຫຍັງເກາະ ນ້ອງລັງ ນ້ອງລັງ ສະອັງລໍລັງ ຢູ່ບ້ານສາມຫ້ານະພີ່ນ້ອງເນາະ. ເຮືອນເດ້ຮົ່ວພີ່ນ້ອງເອີຍ ກະບາບເພິ່ນເນາະ ກາງຄ່ຳກາງຄືນ. ພໍບໍ່ນີ້ ຊິເຮັດເອງບໍ່ ຫຼືວ່າຈ້າງຄົນ? ບໍ່ ເຮັດເອງ. ໂອ້ ລົງມືເອງເລີຍ. ພີ່ນ້ອງເນາະ ຄືຊິພໍຢູ່ດອກ ເພາະວ່າແປດແກັດ ແກັດໜຶ່ງມີຫົກແຜ່ນ ມີແປດພຸ້ນໄປຈັກພີ່ນ້ອງເອີຍເນາະ. ເອົາໄວ້ຂາຍໂລດ ອັນນັ້ນນະ ເຮົາກິນແລ້ວ ມັນຫົວໃຈເຕັ້ນແຮງແລ້ວ ບໍ່ໄຫວແລ້ວ. ເອົາແຕ່ນ້ຳພໍ ເອົາແຕ່ນ້ຳພໍ. ອັນນີ້ຫົວໃຈເຕັ້ນ ແປວ່າຄັນເຮົາໃຫ້ແລ້ວບໍ່ເອົາ ແປວ່າບໍ່ຮັບນ້ຳໃຈເຮົາ ເຮົາອຸດສ່າ ກິນຫຼາຍແລ້ວ ອຸດສ່າເຕັມໃຈໃຫ້ກໍບໍ່ເອົາເນາະ. ກິນຫຼາຍເດ້ ມັນຫົວໃຈເຕັ້ນ ເຮັດນີ້ເດ້. ຫົວໃຈເຕັ້ນກໍຢ່າມັນ ແຕ່ນີ້ມັນນີ້ເຮົາເອົາໃຫ້ ຫົວໃຈເຮົາແມ່ນ ເຮົາຈະເອົາໃຫ້ນະບ່າວ. ອັນອ້າຍຖາມແດ່ ອັນມື້ນັ້ນກໍເຫັນອັນວ່າອ້າຍອັນວ່າເລາະຕະຫຼາດຕະລີມາຫາເຈົ້າບໍ່? ໂດຍ ເພິ່ນກໍມາຕະຫຼອດ. ມາຕະຫຼອດບໍ່? ໂດຍ. ຄືວ່າເຫັນເຈົ້າລ້ຽງໝູ ເຈົ້າລ້ຽງຢູ່ໃສ? ລ້ຽງຢູ່ເທິງຫັ້ນ. ມີໝູບໍ່? ໂດຍ. ໂອ້ ແລ້ວວ່າເບິ່ງໄດ້ບໍ່? ໄດ້ ໄປ ພາເບິ່ງໄດ້ປະເນາະ. ໂດຍ. ເບິ່ງ ໄປທາງນີ້ ທາງນີ້ບໍ່? ໂດຍ. ໂອເຄ ເນາະ ເບິ່ງພີ່ນ້ອງເອີຍ ເບິ່ງເດີ ເບິ່ງເດີເນາະ. ເອີຍ ກຳລັງເປັນໄປເປັນເນາະ ກຳລັງໄປເປັນລູກສາວກະ ໂອ້ ຜູ້ ພີ່ນ້ອງເອີຍ ເພິ່ນ ໂອ້ໂຕ ເພິ່ນເວົ້າຄອກໝູວ່າ ເທິງພຸ້ນ. ນີ້ກະອະນາຄົດນ້ອງໄຊເພິ່ນ ປຸກເຮືອນອີກ ໄດ້ອີກຫຼັງໜຶ່ງ. ເມື່ອກ່ອນມັນຊິເປັນອັນວ່າໜອງເດ້ພີ່ນ້ອງເດີ. ເປັນໜອງສະ ຫຼືວ່ານ້ຳບໍ່ເນາະ. ນີ້ ອັນນີ້ເຮືອນນ້ອງເພິ່ນພີ່ນ້ອງ. ຫ້ອງນ້ຳຢູ່ໝ່ອງໃດນ້ອງນີ້? ຢູ່ຂ້າງໃນນີ້ບໍ່? ໃສເບິ່ງຫັ້ນເນາະ. ຂຶ້ນໄປເບິ່ງຢູ່ໝູເພິ່ນເນາະ. ນ້ອງເພິ່ນລ້ຽງໝູພີ່ນ້ອງເອີຍ ນ້ອງໄຊ. ຮຶບ ເນາະ ມາຢ້ຽມເບິ່ງກ່ອນ. ອຸ້ຍ ເຮົາລ້ຽງໝູຢູ່ເທິງນີ້ ມັນກໍມີຂໍ້ເສຍແບບນີ້ເນາະ. ມັນກໍໄຫຼ ອັນ ອຶເພິ່ນ ມັນໄຫຼ ອັນນັ້ນເພິ່ນລົງມາພີ້ ມັນກໍເລີຍມີກິ່ນໜ້ອຍໜຶ່ງ. ປຶບ ໂອ້ ໝູໂຕໃຫຍ່ສຸດນະ ໝູລຸງແມັກ. ເພິ່ນຊື້ໃຫ້ເຈົ້າບໍ່? ໂດຍ ເພິ່ນຊື້ມາໃຫ້ເຮົາລ້ຽງ. ໂຕນ້ອຍເດ້? ໂຕນ້ອຍໝູເຮົາ. ເປັນຄູ່ກັນບັດນີ້. ໂດຍ ໂຕນ້ອຍໂຕຜູ້ບໍ່? ໂດຍ. ໂຕນັ້ນເປັນໂຕແມ່ເນາະ ເປັນຄູ່ໜຶ່ງ. ເປັນໄກ່ລັງເອົາໃຫ້. ອໍ ໂຕ ພີ່ນ້ອງເອີຍເນາະ ເພິ່ນລ້ຽງໝູຢູ່ພີ້ເນາະ ຮົ່ມກົກຜັກຂີ້ເຫຼັກຢູ່ຫຼັງບ້ານເພິ່ນພີ້ ພີ່ນ້ອງເອີຍເນາະ. ໄປມາແນວໃດເພິ່ນຈັ່ງອັນໃຫ້ເຈົ້າ? ເອົ້າ ແຕ່ກ່ອນນະ ຂ້ອຍຊິເວົ້າສູ່ບ່າວຟັງເດີ. ແຕ່ກ່ອນນະ ຂ້ອຍນະຍ່າງແຄມທາງແມ່ນບໍ່? ຂ້ອຍຍ່າງ ຂ້ອຍເອົາກະຍັງ ຂ້ອຍແບກ ບໍ່ແມ່ນ ຂ້ອຍຄອງເຫັນ ລະຂ້ອຍເອົາອັນພັດເຂົ້າຫັ້ນ ຂ້ອຍວ່າຊິໄປຕຳເຂົ້າ. ຂ້ອຍວ່າຊິໄປຕຳເຂົ້າ ລະຈອດລົດມາ ຂາຍຫຍັງ? ຊິຊື້ຊອຍ ຊິຊື້ຊອຍ ວ່າບໍ່ໄດ້ຂາຍຫຍັງ ຂ້ອຍອັນນ່າໄປຕຳເຂົ້າ ລະວ່າໄປເບິ່ງໄດ້ບໍ່ນີ້ ໄປເບິ່ງໄດ້ ລະວ່າ ເອົ້າ ໜ້າຄຸ້ນໆ ບໍ່ແມ່ນນ້ອງໄຊບໍ່ນີ້? ຊຸມນະບ່າວຕຽງຖ່າຍຄລິບເບິ່ງບໍ່ນີ້? ຂ້ອຍວ່າແມ່ນ ລະວ່າ ຖ່າຍໄດ້ບໍ່ນີ້? ຂ້ອຍວ່າຖ່າຍໄດ້ ເປັນຫຍັງ? ລະກໍເລີຍຕາມເຈົ້າໄປ. ໂດຍ. ລະເລີຍຮູ້ຈັກກັນ. ພີ່ນ້ອງເອີຍ ລາວຊິແມ່ນລາວໄປໄຖ່ໝູນ້ອຍມາໂຕໜຶ່ງ ມາໃຫ້ນ້ອງໄຊເພິ່ນລ້ຽງເນາະ ພໍໄດ້ອອກແມ່ແຜ່ລູກເດີ. ແຕ່ກ່ອນເພິ່ນວ່າເພິ່ນທຳໃຈແລ້ວ ເພິ່ນຄິດວ່າເຮົາກິນ ເຮົາບໍ່ກິນດອກ. ຄິດວ່າປີ້ງແລ້ວບໍ່? ໂອ້ຍເນາະ ເອົາ ໝູອ້າຍແມັກ ພີ່ນ້ອງເອີຍເນາະ ຫຼືວ່າບ່າວແມັກຢູ່ຝັ່ງໄທ ເພິ່ນເລາະຕະຫຼາດຕາດີ ເພິ່ນຊື້ມາໃຫ້ເນາະ. ໂອ້ຍ ອັນນີ້ແມ່ນຫຍັງຊະນ້ອງ ອັນນີ້? ນ້ຳ. ບໍ່ ນ້ຳບໍ່ນີ້? ໂດຍ. ໂອ້ ອໍ ອັນນ້ຳສ້າງບໍ່? ໂດຍ. ໂອ້ ເພິ່ນຂຸດນ້ຳສ້າງເອົາ ພີ່ນ້ອງເອີຍ. ຢູ່ພຸ້ນກໍສວນເຮົາແຫຼະ ແຕ່ມັນຫົກເອົາແລ້ວ. ອັນນີ້ເປັນສະພາບຫຼັງບ້ານນ້ອງເພິ່ນ ພີ່ນ້ອງເອີຍເນາະ. ສີ ກໍບໍ່ໄດ້ປັດຊ້ຳ. ສີບ້ານເຮືອນຊານຂອງນ້ອງເພິ່ນກະຍັງບໍ່ໄດ້ລາເລີຍລຸງ ພີ່ນ້ອງ ຍັງງາມຄືເກົ່າ. ເຂົາກໍບໍ່ຄ່ອຍຢູ່ດອກ ເຮືອນເຂົາຢູ່ແຕ່ຢູ່ຫ້າງ. ນອນຢູ່ພຸ້ນບໍ່ເຈົ້າ? ບໍ່ ນອນຢູ່ເທິງ. ຜູ້ໃດ ອັນ ໃຜນອນຢູ່ຫັ້ນ? ບໍ່ມີໃຜນອນ. ບໍ່ມີໃຜນອນບໍ່? ໂດຍ. ເພາະວ່າບໍ່ຢາກນອນເດ້. ຖ້າເຮົານອນດຽວມັນ ມັນຂະໜົມຊິເບິດ. ບໍ່ ແບບຢ້ານລົດຫັ້ນນະ. ໂອ້ ມັນໃກ້ທາງໂພດ. ໂດຍ. ເນາະ ກັນດີກວ່າແກ່ໄດ໋ລະບ່າວ. ນອນຢູ່ດີໆ ປຶ້ມ ລົດກິ້ງມາໃສ່ເນາະ. ກະມັງແຫຼະ ກະມັງແຫຼະ ພີ່ນ້ອງເອີຍ. ເຮືອນອັນນ່າ ຮ້ານໃກ້ທາງຄັບ. ມີຫຼາຍເຂດຢູ່ເດ້ ເຄີຍເຫັນຫຼາຍໝ່ອງຢູ່ ແບບເຮືອນໃກ້ທາງແບບນີ້ແຫຼະ. ເຮືອນສຸໄຄເຮົາງາມບໍ່? ເຮືອນນະບ່າວມີບໍ່ ເຮືອນສຸໄຄ? ໂອ້ຍ ຫຼາຍຢູ່ ຫຼາຍນະ ນາອ້າຍຫຼາຍຢູ່ເນາະ. ບໍ່ ເຮືອນລຸງ. ຮະ? ເຮືອນລຸງນະ. ເຮືອນລຸງນີ້ເຫັນລຸງເພິ່ນປູກໄວ້ສອງຕົ້ນ. ຄັນວ່າບໍ່ມີ ຂ້ອຍຊິຂາຍເອົາ. ເຈົ້າເຮົາເອົາໃຫ້. ເອົາບໍ່? ບໍ່ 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 ເວລາຢາກໃສ່ກົງໃສ່ແກງອີ່ຫຍັງ ດຽວຊິມາເອົາເນາະ. ມັນຊິຍາກແຫຼະ ເອົາໄວ້ໃຫ້ລຸງປູກຊະເນາະ. ໂອ້ຍ ດຽວເຈົ້າເອົາໄປຝາກເພິ່ນນຳຫຼັງກໍໄດ້ເດີ ມື້ໜ້າເດີ. ໂອເຄຊະ. ໄປຫຍັງລະບ່າວ? ຮະ? ມັນບໍ່ເອົາເມືອ. ລະບ່າວຍັງຊິໄປທາງອື່ນຢູ່ເນາະ. ເອົາ ໃຫ້ຂອບໃຈຫຼາຍໆ. ໄປທາງອື່ນກໍເອົາໄວ້ ແລ້ວກໍຮອດເຮືອນແລ້ວກໍບໍ່. ໂອ້ຍ ມື້ໜ້າກ່ອນກໍໄດ້ເວີຍເນາະ. ບໍ່ເປັນຫຍັງ ຂອບໃຈເດີ. ໄປ. ກໍຢາກກົ້ນຫົວຊິໄຂ້ໃຫ້ບາດນີ້ ພີ່ນ້ອງເອີຍເນາະ. ໂອ້ ເອົາ ເອົາ ບ່າວລີເພິ່ນຍັງບໍ່ທັນໄດ້ຂຶ້ນມາເນາະ. ໂດຍ. ອັນ ຂໍໂທດເດີ ອັນ ບ່າວຈັນຍັງບໍ່ທັນໄດ້ຮູ້ເລື່ອງອັນຂອງນ້ອງເພັດເພິ່ນນີ້ນະ. ເພິ່ນເປັນຫຍັງກັບຊຸມເຈົ້າບໍ່? ເປັນພີ່ນ້ອງ. ເປັນພີ່ນ້ອງກັນ. ແລ້ວເປັນຫຼານ. ອໍ ລູກຂອງເອື້ອຍ. ອໍ ລູກຂອງລູກປ້າລູກລຸງນີ້ເນາະ. ໂດຍ ລູກເອື້ອຍ. ເອື້ອຍຄິງໆນີ້ແຫຼະ. ລູກເອື້ອຍວ່າບຸນຄົງ. ໂອ້ ເພາະວ່າເພິ່ນຢູ່ພຸ້ນ ພໍ່ລາວເສຍ. ພໍ່ລາວເສຍແລ້ວແມ່ລາວມາ ກັບມາຢູ່ເຮືອນເຮົາບັດນີ້. ອໍ ບໍ່ມີບ່ອນຢູ່ນະ. ໂດຍໆ ກໍເລີຍອາໄສຢູ່ເຮືອນເຮົາ. ກໍເລີຍຢູ່ເຮືອນຫຼັງໂຕເກົ່າຫັ້ນເນາະ. ໂດຍ. ສ່ຳເປັນເຮືອນລາວແຫຼະຊະນີ້ ພີ່ນ້ອງເອີຍ. ນີ້ ທາງອັນນີ້ກໍເພິ່ນກໍເປັນແມ່ຮ້າງຫັ້ນນະ. ອໍ ແຕ່ວ່າແຕ່ເກົ່າເພິ່ນຍັງບໍ່ໄດ້ປະກັນກັບຜົວ ແຕ່ວ່າພໍດີຜົວປະແລ້ວກໍມາຢູ່ນຳແມ່. ອໍ ພໍດີອ້າຍເພິ່ນກໍເສຍ ຜູກຄໍຕາຍ. ອໍ ແມ່ເພິ່ນມາຢູ່ນຳແມ່ຕູ້ເຮົາ ແຕ່ແມ່ຕູ້ເຮົາເສຍ. ປິດແມ່ຕູ້ເຮົາເສຍນັ້ນ ແລ້ວກໍອ້າຍເພິ່ນອີກຜູກຄໍຕາຍ. ໂອ້ຍ ພີ່ນ້ອງເອີຍ ມີແຕ່ອາການອັນນ່າລຸມເລົ້າເລີຍຊະອັນນີ້ເນາະ ມີແຕ່ເລື່ອງໜັກໆ. ອັນຄືນ້ອງເພິ່ນເວົ້າເມື່ອກີ້ນີ້ ຄືວ່າເອົາລູກເມືອຢູ່ນຳພໍ່? ບໍ່ ເພິ່ນໄປເອົາໄປຢູ່ຊື່. ພໍ່ ອັນຜົວເຈົ້ານັ້ນບໍ່? ອໍ ເພິ່ນມາເອົາໄປດິນຊື່ໆ ແບບວ່າເບິ່ງນຳກັນນັ້ນແຫຼະເນາະ ແຕ່ວ່າແຍກກັນຢູ່ແລ້ວ ແຕ່ວ່າເບິ່ງລູກນຳກັນ. ດີໆ ຊະ ພີ່ນ້ອງເອີຍເນາະ ທ່ຽວໄປທ່ຽວມາເບິ່ງຊ່ອຍກັນແຫຼະເນາະ ໃນຖານະອັນພໍ່ກັບແມ່ວ່າຊັ້ນຊະ. ເອົາ ດຽວໄປທາງອື່ນຕໍ່ກ່ອນເນາະ. ຂອບໃຈຫຼາຍໆເນາະ ສຳລັບນ້ຳ ອັນນັ້ນເອົາໄວ້ແລ້ວເດີນ້ອງເດີ ລະວ່າບໍ່ເປັນຫຍັງ. ໂອ້ຍ ເອົານ້ຳໝາກພ້າວເຈົ້າຍັງຢູ່ເດ້. ເອົາເບິ່ງ ເບິ່ງ ເບິ່ງ ໃສ່ເບິ່ງກ່ອນພີ່ນ້ອງ ຄືບໍ່ດຽວເບິດເລີຍ. ໂອ້ ມັນກະຄໍແຫບໄດ໋ນີ້ ພີ່ນ້ອງ ບໍ່ຄົງເອົາອັນນີ້ໃສ່ຫຼາຍຫັ້ນ. ຫວານບາດນີ້ ແຊບ. ມັນຕ້ອງກິນແບບນ້ຳສົດໆໂລດເນາະ ບໍ່ຕ້ອງເອົານ້ຳຕານໃສ່ ມີປະໂຫຍດພີ່ນ້ອງເອີຍ ມັນເຄືອບກະເພາະເນາະ ແຊບ. ໝາກ 15,000 ເນາະ. ວ້າ ຂາຍທຸກຢ່າງເລີຍເຮືອນເພິ່ນ. ກ້ວຍກໍຂາຍບໍ່ນີ້? ບໍ່ໄດ້ຂາຍ. ເອົາເມືອ ອໍ ອັນນີ້ເອົາເມືອເກືອ ອັນນັ້ນກໍໄດ້ເນາະ. ບໍ່ຈັນເມືອມື້ອື່ນບໍ່? ຈັ່ງວ່າພັງເບິ່ງອີກກ່ອນເນາະ ປະມານວັນອາທິດພຸ້ນແຫຼະ ບາງເທື່ອວັນເສົາພຸ້ນແຫຼະ. ມື້ອື່ນນີ້ຍໍເຮືອນນ້ອງປັອບເດີ ມື້ອື່ນເຊົ້າ. ມື້ອື່ນບໍ່? ມື້ອື່ນຕື່ນແຕ່ເຊົ້າເດີນ້ອງຊາຍ ໄປຍໍເຂົ້າຊ່ອຍນ້ອງເພິ່ນແດ່ ໄປຍໍຊ່ອຍກັນ. ເນາະ ເຫັນ ເຮົາກໍຕື່ນເຊົ້າຢູ່ແລ້ວ ເຮົາຕື່ນແຕ່ 5 ໂມງ. ເອີຍ ໃສ່ຕື່ນແຕ່ 5 ໂມງ ແລ້ວໃສ່ຕື່ນແຕ່ 5 ໂມງ. ເປີດຕົວພໍ່ຕົວເອງບໍ່ໄດ້ນະເນາະ. 5 ໂມງຕອນແລງ 5 ໂມງຕອນແລງ ສະບາຍ. ແຊບ ຫວານ ຄໍຈົນຊິແຫບ. ຂອບໃຈນີ້ ໂອ້ ຍັງບໍ່ເບິດຢູ່ນີ້ ເຫັນບໍ່? ນ້ຳ ພໍແລ້ວ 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 ກິນບົນລົດກໍໄດ້ ພໍແລ້ວ. ມີແຕ່ແນວຢາກເອົາໃຫ້ພີ່ນ້ອງເອີຍເນາະ. ເອົາ ໄປປ້າກ່ອນເດີ ໄປທາງອື່ນຕໍ່ກ່ອນເນາະ ບ່າວບຸນຄົງ. ໂດຍ ຍິນດີ ຍິນດີ ດີໃຈນຳ ຍິນດີ. ພໍແລ້ວ ໂອ້ຍເນາະ ຍັງເອົາໃຫ້ຢູ່ພີ່ນ້ອງເອີຍ. ໂອ້ຍ ຕາຍ ເອົາ ເອົາເນາະ ຂອບໃຈ ຂອບໃຈເນາະ. ມື້ໜ້າເອີ້ນໃຊ້ອີກເດີ ຊິໄດ້ກິນອີກພີ່ນ້ອງເອີຍ. ໂດຍ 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 ເອົາ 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 ໄປພີ່ນ້ອງເອີຍເນາະ. ນີ້ແຫຼະເປັນຄອບຄົວຂອງນ້ອງໄຊເພິ່ນພີ່ນ້ອງເອີຍເນາະ ຢູ່ກັບແມ່ ພໍ່ ແລ້ວກະນ້ອງ ແລ້ວກະຊິມີນ້ອງເພັດເນາະ ເພິ່ນໄດ້ເລີກລາກັບຜູ້ເປັນຜົວ ແລ້ວກະມາຢູ່ເຮືອນຫຼັງເກົ່າຂອງເພິ່ນນີ້ວ່າຊັ້ນຊະພີ່ນ້ອງເອີຍ. ໄປຫາມາແວ່ເດີພີ່ນ້ອງເດີເນາະ. ສັງເກດໄດ້ງ່າຍໆ ເຮືອນນ້ອງເພິ່ນນີ້ຢູ່ຮິມທາງ ມີຮ້ານຄ້າເນາະ ຖືວ່າເປັນຄອບຄົວທີ່ສົມບູນແບບເນາະ ແລ້ວກະນິໄສດີພີ່ນ້ອງເອີຍ ມາແຕ່ລະລອບ ມີຂອງກິນຂອງຕ້ອນຕະຫຼອດ. ໂອ້ຍ ພີ່ນ້ອງເອີຍເນາະ ເອົາເນາະ ໄປກ່ອນ ໄປກ່ອນ.